ບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ສະບາຍດີຍາມແລງໆ ພີ່ນ້ອງ ເລີກຈາກໜ້າວຽກໜ້າງານພີ່ນ້ອງ. ຫຼັງຈາກສອນແລ້ວກໍໄປກິນເຂົ້າພີ່ນ້ອງເນາະ. ແຕ່ລະມື້ແຕ່ລະວັນກໍໄດ້ ຫຼັງຈາກນັ້ນກໍຈັ່ງໄປວຽກຕໍ່ພີ່ນ້ອງ. ໂອ້ຍ ເບິ່ງຈາກທ່າທາງພີ່ນ້ອງເອີຍ ບໍ່ທຳມະດາ. ມາກິນເຂົ້ານຳກັນເດີພີ່ນ້ອງ ແຊບໆນຳກັນຍາມແລງພີ່ນ້ອງເອີຍ ກັບບ່າວນ້ອຍ Channel ເນາະ. ກະບໍ່ມີຫຍັງຫຼາຍພີ່ນ້ອງ ເລີກຈາກໜ້າວຽກໜ້າງານພີ່ນ້ອງ ກະເລີຍວ່າພາພີ່ພານ້ອງມາກິນເຂົ້າກິນນ້ຳພີ່ນ້ອງເອີຍ. ມາເດີ ແຊບໆ ພີ່ນ້ອງເອີຍ ກິນເຂົ້າເຂົ້າປຽກພີ່ນ້ອງ. ບໍ່ ຂະໜາດກະນີ້ເນາະ ຍຳຜັກຍຳອັນນີ້ນີ້ເນາະ ແບບແບະໂລດພີ່ນ້ອງເອີຍ. ໂອ້ຍ ແຊບໆ ມື້ນີ້ກະເປັນມື້ວັນສຸກພີ່ນ້ອງ. ຂໍໃຫ້ທຸກໆທ່ານທີ່ເຮັດວຽກເຮັດງານກະຈົ່ງມີແຕ່ຄວາມສຸກກາຍສະບາຍໃຈເດີພີ່ນ້ອງເອີຍ. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຊົມເນາະ. ກໍຖືວ່າເປັນອີກໜຶ່ງວິດີໂອທີ່ບັນທຶກໃຫ້ພີ່ນ້ອງໄດ້ເບິ່ງໃນຍາມມື້ວັນສຸກເນາະພີ່ນ້ອງເນາະ. ທີ່ຈິງແລ້ວກະບ່າວນ້ອຍກະໄດ້ກິນເລື້ອຍໆດອກພີ່ນ້ອງເອີຍ ແຕ່ວ່າບໍ່ຄ່ອຍຈະອັບເດດອັບລົງໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ແຕ່ວ່າມື້ນີ້ກໍຖືວ່າວ່າງໆ ຖ່າຍວິດີໂອຊະ ໃຫ້ພີ່ນ້ອງໄດ້ເບິ່ງນຳ. ວ້າຍ ຖ້າກິນກໍເປັນຕາຂີ້ດຽດພີ່ນ້ອງເອີຍ. ນີ້ແຫຼະ ຈັ່ງຊີ້ແຫຼະພີ່ນ້ອງເອີຍ. ບ່າວນ້ອຍນີ້ເປັນບຸກຄົນໜຶ່ງທີ່ວ່າກິນເຂົ້າແຊບພີ່ນ້ອງເອີຍ ກິນເຂົ້າແຊບ ແລະກິນດ້ວຍຄວາມໝັ້ນໃຈວ່າຊັ້ນໆ ໃນແຕ່ລະມື້ແຕ່ລະວັນເນາະ. ແຕ່ວ່າກົງກັນຂ້າມ ຖ້າຫາກວ່າເປັນໄຂ້ເປັນໜາວພີ່ນ້ອງ ເປັນໄຂ້ເປັນຫວັດເປັນໄອວ່າຊັ້ນຊະ ໂອ້ຍ ຄ່ອນຂ້າງຊິບໍ່ກິນເຂົ້າພີ່ນ້ອງເອີຍ ຮູ້ສຶກວ່າເບື່ອ ເບື່ອເຂົ້ານ້ຳສາມປານພີ່ນ້ອງ. ແຕ່ວ່າຍາມປົກກະຕິນີ້ ໂອ້ຍ ຄືດັ່ງທີ່ເຫັນນີ້ແຫຼະພີ່ນ້ອງ ຍຳຫຍັງກະແຊບວ່າຊັ້ນຊະ ແຊບແທ້ແຊບວ່າພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ເຫັນບໍ່ ຈົນຫຼັບຫູຫຼັບຕາວ່າຊັ້ນ. ຄລິບນີ້ກະຊິຈົບລົງແຕ່ພຽງເທົ່ານີ້ພີ່ນ້ອງ. ຂອບອົກຂອບໃຈຫຼາຍໆນຳພີ່ນ້ອງທີ່ເຂົ້າມາເບິ່ງມາຊົມເດີ. ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ເຈັບຈະໄດ້ກໍຢ່າມີພີ່ນ້ອງ. ກະຈະປະມານນີ້ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍ ກະມາອັບເດດໃຫ້ພີ່ນ້ອງໄດ້ເບິ່ງເລື້ອຍໆ ວ່າຊັ້ນຊະພີ່ນ້ອງເນາະ. ກະຈະປະມານນີ້ເນາະພີ່ນ້ອງເນາະ ເວົ້ານຳໂສນຳພີ່ນ້ອງ. ທີ່ຈິງກະໄດ້ເວົ້າກັບໝູ່ເພື່ອນຢູ່ເນາະ ແຕ່ວ່າບ່າວນ້ອຍກະຕັດສຽງອອກ ແລ້ວກະພາກສຽງໃໝ່ພີ່ນ້ອງ. ຂອບໃຈຫຼາຍໆເດີພີ່ນ້ອງເອີຍ. ຕອນນີ້ກະພັນປາຍແລ້ວພີ່ນ້ອງ ຜູ້ທີ່ເຂົ້າມາເບິ່ງມາຊົມ ກະຂອບໃຈສຳລັບແຮງຊົມແຮງເຊຍພີ່ນ້ອງ ທີ່ເຂົ້າມາເບິ່ງເລື້ອຍໆເນາະ ຈົນວ່າເຮັດໃຫ້ບ່າວນ້ອຍມາຮອດຈຸດໆນີ້ໄດ້ເນາະ ກໍຖືວ່າ